ລິບນີ້ຈະມາເວົ້າເຖິງການຈັບລົມ ຫຼື ເປັນລົມ. ການຈັບລົມ ເປັນລົມ ຍ້ອນການເສຍສະຕິຂຶ້ນທັນທີທັນໃດ, ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນໃນສະໝອງໄດ້, ຍ້ອນວ່າເຮົາໄດ້ກິ່ນທີ່ເນົ່າເໝັນ, ຢ້ານກົວ, ຕົກໃຈ, ເຫັນຮູບພາບທີ່ເປັນຕາຢ້ານ. ອາການເລີ່ມສະແດງເຮັດໃຫ້ຄົນເຮົາເລີ່ມຫາວ, ສີໜ້າເລີ່ມຈືດ, ໜ້າມືດ, ຕາລາຍ ແລະ ການເສຍສະຕິ ຫຼື ການລົ້ມກໍມີຂຶ້ນ, ເຮັດໃຫ້ເຮົາໜ້າຈືດ, ເບິ່ງຄືເສົ້າໝອງ. ການປິ່ນປົວ ແລະ ການປ້ອງກັນ, ຖ້າເຮົາເຫັນຄົນເຈັບນອນ, ເຮົາໃຫ້ຄົນເຈັບນອນມຸບໜ້າລົງ ຫຼື ນອນຂວ້ຳໜ້າ. ໃນກໍລະນີນັ່ງ, ໃຫ້ນັ່ງຍົອງຍໍເອົາຫົວກົ້ນລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ເຮົາຄົນເຈັບນອນຢູ່ບົນຮົ່ມ, ບໍ່ໃຫ້ຖືກແສງແດດ ແລະ ນອນບົນຮົ່ມ, ເຮົາແກະເສື້ອຜ້າອອກໃຫ້ໝົດ. ຖ້າຢູ່ໃນເຮືອນ, ເຮົາຕ້ອງໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປໄດ້ງ່າຍ. ເມື່ອຄົນເຈັບເລີ່ມຮູ້ສຶກຕົວ ແລະ ເລີ່ມຮູ້ສຶກແລ້ວ, ເອົານ້ຳໃຫ້ຄົນເຈັບດື່ມ, ນ້ຳຊາ, ນ້ຳໝາກໄມ້, ດື່ມເທື່ອລະໜ້ອຍ, ແລ້ວເອົາຢາດົມ, ຖ້າບໍລິບູນ, ຢາໝອງ, ວິກ ຫຼື ເອົາເປືອກໝາກກ້ຽງ ຫຼື ໝາກນາວໃຫ້ຄົນເຈັບດົມ.